ມີງົບ 100 ຫຼຽນ ເກັບກຳໄລມື້ລະ 5 ຫຼຽນ ສຳລັບລົດຄວາມສ່ຽງທີ່ສຸດເນາະ ກໍຄືມາຕໍ່ກັນທຸກຄົນ. ເຊິ່ງວ່າ EP ນີ້ຈະເປັນ EP ທີ 16 ເດີ. ເວລາເຂົ້າຕະຫຼາດມາປຸບນີ້ ຊູຊີກໍຈະປັບເງິນເປັນ 1 ຫຼຽນສາກ່ອນເນາະ ຖ້າຈະເທຣດຕາມສະໄຕຊູຊີເນາະ ໃນການຄູນເງິນ ມາແລກຕໍ່ໄປ 1 ຫຼຽນ ເພື່ອໃຫ້ເຮົາມີໂອກາດແກ້ມືຄູນເງິນໄດ້ຫຼາຍຂຶ້ນເນາະ. ຫຼັງຈາກປັບເງິນປຸບ ເຮົາກໍຈະມາສັງເກດເບິ່ງຊ່ວງຕະຫຼາດ ແລ້ວກໍສະກຸນຫຼຽນເນາະ ທີ່ເຮົາຊິເລືອກເທຣດນັ້ນເອງທຸກຄົນ. ກໍຄືເຮົາຈະບໍ່ຟ້າວເທຣດເນາະ ບໍ່ແມ່ນເຂົ້າມາປຸບແລ້ວຊິຂໍແຕ່ອອກອໍເດີຊື້ຂາຍເທົ່ານັ້ນ ອັນນີ້ມັນກໍເປັນອາເລີດທີ່ສ່ຽງເນາະ. ເຮົາຕ້ອງໃຈເຢັນໆທຸກຄົນ ເວລາທີ່ເຂົ້າມາຕ້ອງໄປເລືອກເບິ່ງສະກຸນຫຼຽນສາກ່ອນ. ກໍຄືໃນຊ່ວງນີ້ເນາະ ໂດດຄອຍກໍຄ່ອນຂ້າງແບບສະວິງແຮງເນາະ. ຖາມວ່າມັນເປັນຕາມເງື່ອນໄຂເຮົາບໍ່ ທີ່ເປັນສາມແທ່ງສີ່ແທ່ງກໍເປັນເນາະ ແຕ່ວ່າມັນສະວິງແຮງ ເຮົາຈະບໍ່ເທຣດ. ກໍຄືໃນການທີ່ວ່າເຂົ້າມາເບິ່ງຕະຫຼາດນະ ເຂົ້າມາເບິ່ງປຸບ ໃນການທີ່ວ່າຈະສັງເກດໃຫ້ຮູ້ວ່າມັນເປັນແນວໃດເນາະ ວ່າຊ່ວງຕະຫຼາດສະວິງ ຫຼືວ່າບໍ່ສະວິງ ກໍຄືມັນຖິ້ມໄສ້ຍາວ ຫຼືເປັນແທ່ງນ້ອຍ ກໍຄືສະວິງແຮງໃນຊ່ວງນັ້ນເນາະ ກໍຄືມີການດີດໂຕແຮງ. ອັນນີ້ຈະເປັນ XRP ເຊິ່ງວ່າໃນການທີ່ວ່າມາສັງເກດໃນຊ່ວງນີ້ເນາະ ກໍຄື XRP ຄ່ອນຂ້າງໂອເຄນະທຸກຄົນເນາະ. ມາເບິ່ງມັນຕົງຕາມເງື່ອນໄຂ ກໍຄືເປັນສາມແທ່ງຫຼຽນເນາະ ສາມແທ່ງຫຼຽນເລີຍງາມໆເນາະ. ແຕ່ເຮົາກໍຈະບໍ່ຟ້າວເທຣດເທື່ອເດີທຸກຄົນເດີ ເຖິງວ່າຊ່ວງຕະຫຼາດອັນນີ້ກໍງາມກໍແທ້ເນາະ ແຕ່ເຮົາກໍຈະໄປເລືອກເບິ່ງ ເພາະວ່າບາງທີມັນຈະມີໂຕທີ່ງາມກວ່ານີ້ເນາະ ກໍຄືມັນຕົງຕາມເທັກນິກກວ່ານີ້ ເຮົາຕ້ອງໄປເລືອກເບິ່ງສາກ່ອນ ຕ້ອງໃຈເຢັນໆເດີທຸກຄົນເດີ. ນີ້ທອງຄຳນີ້ແຮງເນາະ ຂຶ້ນຍາວໆ ທຸບລົງມາ ອັນນີ້ຄືດຽວເນາະ ລົງແດງຍາວໆ ແຕ່ວ່າດີດໂຕຂຶ້ນໄປ ມີການທຸບໂຕລົງມາອີກ ເຮົາຈະບໍ່ເທຣດເດັດຂາດເນາະ ໃນຊ່ວງຕະຫຼາດແບບນີ້. ເຮົາຈື່ໄວ້ເນາະ ເວລາເຂົ້າມາປຸບ ເປັນແນວນີ້ລະບໍ່ເທຣດເລີຍ. ຫຼັງຈາກທີ່ເຮົາມາຮຽບຮຽງເບິ່ງເນາະ ມາເລືອກເບິ່ງ ອັນນີ້ກໍຈະເປັນ BNB ກໍຍັງບໍ່ໂອເຄຢູ່ເນາະທຸກຄົນເນາະ. ເຮົາຈະມາເລືອກເທຣດ XRP ກັນ ແລ້ວເຂົ້າມາປຸບ ຊູຊີກໍກົດອໍເດີອອກໄປເນາະ ກໍຄືເຂົ້າມາເຈີໃນຊ່ວງທີ່ວ່າຕະຫຼາດໂອເຄ ຫຼືວ່າຕົງຕາມເທັກນິກຂອງຊູຊີເນາະ. ໃນການເທຣດອໍເດີແລກ ເຮົາຕ້ອງວິເຄາະເດີ ກໍຄືຊູຊີມາເຫັນແນວຕ້ານຢູ່ນີ້ເນາະທຸກຄົນເນາະ ຫຼືວ່າລາຄາທີ່ສູງສຸດໃນຊ່ວງນີ້. ເວລາທີ່ມັນມາຕຳແນວຕ້ານບໍ່ສາມາດທະລຸຂຶ້ນໄປ ມັນກົດແດງລົງມາ ມັນກໍມີແນວໂນ້ມເນາະ ລົງມາຫາແນວຮັບ ເຊິ່ງວ່າຈະມາເຄີຍເຫັນເດີ ແນວຮັບຈະຢູ່ບ່ອນນີ້ເນາະ ຫຼືວ່າລາຄາທີ່ຕ່ຳສຸດໃນຊ່ວງນີ້ ອະດີດລາຄາຕ່ຳສຸດຂອງມັນເດີ ຈະມາເປັນສີຂຽວເນາະ. ແລ້ວເຂົ້າມາປຸບເຈີຊ່ວງຕະຫຼາດທີ່ວ່າໂອເຄ ຊູຊີກໍເລີຍເຂົ້າອໍເດີເລີຍເນາະ. ເວລາທີ່ມັນບໍ່ສາມາດທະລຸແນວຕ້ານຂຶ້ນໄປ ມັນກໍກົດລົງມາເນາະ ແລ້ວບໍ່ທະລຸແນວຮັບເດ ມັນກໍກົດລາຄາຂຶ້ນໄປ. ຫຼັງຈາກທີ່ເຮົາຊະນະມາປຸບ ເຮົາຕ້ອງຢຸດການເທຣດເນາະ ກໍຄືເຮົາອາໄສອັນນີ້ເຂົ້າໄປເນາະທຸກຄົນເນາະ. ເວລາທີ່ເຮົາເຂົ້າມາເທຣດນະ ຊະນະອໍເດີໜຶ່ງປຸບແລ້ວຢຸດເນາະ ມັນຈະບໍ່ເຮັດໃຫ້ເຮົາແບບສ່ຽງໄປເຈີໃນຊ່ວງຕະຫຼາດທີ່ຜັນຜວນແຮງເນາະ. ບໍ່ໝາຍຄວາມວ່າເຮົາເທຣດຫຼາຍເຮົາຈະໄດ້ຫຼາຍ ເທຣດຍາວໄປມັນຈະດີ ບໍ່ແມ່ນເນາະທຸກຄົນເນາະ. ເຮັດແນວໃດກໍໄດ້ ໃຫ້ເຮົາເຂົ້າໄປຢູ່ໃນຕະຫຼາດແບບໃຊ້ເວລາສັ້ນໆນະ ເອີ້ນວ່າຈອບເອົາເນາະ ເຂົ້າໄວອອກໄວ ມັນລົດຄວາມສ່ຽງທີ່ສຸດເດີ. ເທຣດແນວນີ້ມັນລົດຄວາມສ່ຽງທີ່ສຸດ ເທົ່າທີ່ຊູຊີເຄີຍແບບທົດລອງມາເນາະທຸກຄົນເນາະ. ເອີ້ນວ່າ EP ນີ້ເຮົາກໍໄດ້ກຳໄລເນາະທຸກຄົນເນາະ ໄດ້ກຳໄລໜ້ອຍກໍຢ່າ ຂໍແຕ່ມັນໄດ້ກຳໄລເດີທຸກຄົນເດີ. ໃນການເທຣດນີ້ເຮົາເຂົ້າມາ ເຮົາບໍ່ຫວັງວ່າຊິເທຣດແບບໃຫ້ມັນລວຍບາດດຽວເນາະ ຫຼືວ່າເທຣດໃຫ້ມັນໄດ້ຫຼາຍໆ ໄລຍະເວລາສັ້ນໆ ກໍຄືຊູຊີຈະບໍ່ໄດ້ໂຟກັສບ່ອນນັ້ນເນາະ. ຊູຊີໂຟກັສກຳໄລໄລຍະຍາວເດີທຸກຄົນເດີ. ຢາກໃຫ້ທຸກຄົນສັງເກດເບິ່ງເນາະ ຢາກໃຫ້ໂຟກັສກຳໄລໄລຍະຍາວ ຈຶ່ງຢູ່ລອດເນາະ. ສຳລັບ EP ນີ້ເຮົາກໍພັກສ່ຳນີ້ ໄປຕໍ່ EP ຕໍ່ໄປທຸກຄົນ.